ເອົາ ກັບທັກທາຍສະບາຍດີທຸກຄົນເດີ. ມື້ນີ້ຊິພາທຸກຄົນມາເບິ່ງສະປາເກັດຕຳກຸ້ງເນາະ. ເບິ່ງ ກຸ້ງເນັ້ນໆເລີຍ ແບບບໍ່ແກະເປືອກອີກ. ກຸ້ງອ່ອນ ກຸ້ງອ່ອນ. ໂອ້ ຫຼາຍ ລົງມືເລີຍ. ແຊບ ຕຳເອງກັບມືເນາະ. ຜົນງານສະປາມື້ນີ້ໄປຕັກກຸ້ງ ກຸ້ງຕັກຢູ່ສາລະວັນ ຕັກໜຶ່ງໂຕ 69,000 ໂຕໃຫຍ່ຢູ່ເດ້. ເວົ້າເລື່ອງຕຳກຸ້ງ ບາງຄົນອາດຈະມັກກຸ້ງດິບເນາະ ແຕ່ວ່າຄັນວ່າກຸ້ງສຸກ ສະປາຈະບໍ່ແກະເປືອກເລີຍ ສະປາຈະກິນແບບນີ້ເລີຍ. ມັນ ເພາະວ່າເປືອກມັນກໍບໍ່ໄດ້ແຂງ ມັນຈະແຊບອີກແບບໜຶ່ງ. ເສັ້ນແບບບໍ່ຕັດເລີຍ. ນໂຕໃຫຍ່ໆ. ບາງຄົນອາດຊິຖາມວ່າ ກິນທັງເປືອກນີ້ ບໍ່ແມ່ນກິນທັງຂີ້ເລີຍບໍ? ບໍ່ເດີ ຂີ້ມັນເຮົາຈະດຶງອອກ ດຶງເສັ້ນຂີ້ມັນອອກ ສາຍຂີ້ມັນອອກ. ນຸ້ມດີ. ເຜັດແຮງ. ໂອເຄທຸກຄົນເນາະ ຫຼັງຈາກກິນມາບໍ່ເບິດຊ້ຳ ອີ່ມກ່ອນ ຫຼາຍແລ້ວມັນໂຕໃຫຍ່ແຮງ. ແລ້ວສຳລັບຄລິບນີ້ເນາະ ດຽວເຮົາຝາກໄວ້ສ່ຳນີ້ກ່ອນ ແລະ ຄັນມີຄລິບໜ້າຫຍັງເຮົາ ແລ້ວຊິເຮົາມາອັບລົງໃຫ້ໃໝ່ເບິ່ງໃໝ່. ສຳລັບຄລິບນີ້ຝາກໄວ້ສ່ຳນີ້ກ່ອນເດີ. ຈັ່ງໃດກໍຢາກຝາກກົດຕິດຕາມ ກົດແຊ ແລ້ວກໍຊັບພອດພວກເຮົາໄປເລື້ອຍໆ. ມື້ໃໝ່ເຮັດຄລິບ ບາຍບາຍ.